ບາຍດີນະ ສະບາຍດີ. ມື້ນີ້ມາແນະນຳແວ່ງເນາະ ລາວປະດິດເນາະ. ໂຕນີ້ເປັນຂອງພໍ່ຄ້າໃຊ້ເອງເນາະ ຢາກປ່ອຍ ຕ້ອງການປ່ອຍອອກເນາະ ເນື່ອງຈາກມີຄວາມຈຳເປັນຕ້ອງການໃຊ້ເງິນເນາະ. ອັນນີ້ເປັນແວ່ງເດີ ຍິງລູກແວ່ງເດີນະ. ອັດສຽງນີ້ຜະລິດເອງເດີ ຊື້ຢູ່ຕະຫຼາດກໍມີຄືກັນເນາະ ແຕ່ວ່າອັນນີ້ພໍ່ຄ້າຜະລິດເອງ ໃຊ້ກໍໄດ້ເນາະ ໃຊ້ງານໄດ້ຄືກັນ. ອັນເປັນແວ່ງເນາະ ແວ່ງ ຍິງລູກແວ່ງເນາະ. ໂຕນີ້ເປັນລາວປະດິດເນາະ ອັນນີ້ເປັນອາລູເນາະ ອາລູມີນຽມເນາະ. ບໍ່ແມ່ນເຫຼັກເດີ ອັນນີ້ອາລູເນາະ ມັນຈະແຂງກວ່າເນາະ. ຈະແຂງກວ່າເຫຼັກໂຕນີ້ນະ ແຂງກວ່າເຫຼັກນະ. ຍິງບາດໜຶ່ງ ຍັດລູກບາດໜຶ່ງເນາະ ລູກນີ້ຈະຫັກແບບນີ້ໄດ້ເລີຍນະ ຫັກໄດ້ເນາະ. ຕອນເຮົາຫັກມັນຈະດຶງລູກອອກເນາະ. ຖືກດີຫຼາຍນະ ລຸ້ນນີ້ນະ ໂຕນີ້ນະ. ກໍເສຍດາຍສຸດເນາະ ທີ່ວ່າມີຄວາມຈຳເປັນຕ້ອງການໃຊ້ເງິນນະ ກໍເລີຍຢາກປ່ອຍອອກນະ. ລາຄາບໍ່ແພງນຳນະ ລາຄາຖືກໆນະ. ລາວເປັນລາວອັນ M10 ລາວ M16 ເນາະ ໂຕນີ້ນະ. ເປັນຂອງມາຜະລິດໃສ່ອັນລູກແວ່ງນະ ງາມໆແບບນີ້ເລີຍ. ໄມ້ນີ້ເປັນໄມ້ດູ່ນະ ໄມ້ດູ່ນະ. ກ້ອງຖືວ່າຍັງໃຊ້ງານໄດ້ຢູ່ນະ ພໍ່ຄ້າກໍເອົາໄປໃຊ້ ໄປຍິງນົກມານະ ຍິງນົກຍິງຮອກນີ້ ໂອ້ ຖືກດີ ແລ້ວກໍຄຸ້ມຄ່າດີຫຼາຍນະ. ແໜ້ນໆຢູ່ເດີນີ້ນະ ບໍ່ທັນຫຼວມ ບໍ່ທັນນັ້ນເດ້ ແໜ້ນໆ ແໜ້ນດີນະ. ກໍຊື້ມາໄດ້ 4-5 ປີແລ້ວເນາະ ແຕ່ວ່າພໍ່ຄ້າບໍ່ຄ່ອຍມີເວລາເມືອປ່າເນາະ ກໍເລີຍວ່າປ່ອຍອອກຊະ ເອົາໄວ້ກໍໄວ້ໃຫ້ມ້ຽງກິນ. ແຕ່ວ່າຮັບປະກັນນະ ຮັບປະກັນດີນະ ໂຕນີ້. ອັນນີ້ບໍ່ໄດ້ໃສ່ລິ້ນໂຕນັ້ນນະ ເອົາລິ້ນໃສ່ນີ້ງາມໆ ຂັດງາມໆຄືເກົ່າເນາະ. ເຮົາຈະຍັດລູກນີ້ເນາະ ຍັດລູກໃສ່ ແລ້ວກໍດຶງເຂົ້າເລີຍນະ ດຶງເຂົ້າ ລູກອັນນີ້ ລູກນີ້ເນາະ. ຕອນຈະຊາກກໍມີແຕ່ຍູ້ນີ້ເນາະ. ຍູ້ນີ້ເນາະ ຍູ້ອັນນີ້ຂຶ້ນ ມັນຈະຊາກໃຫ້ເລີຍນະ. ປົດກໍປົດໄດ້ຄືເກົ່ານະ. ກ້ອງນີ້ຍັງໃຊ້ໄດ້ເນາະ ກ້ອງນີ້ໃຊ້ໄດ້ນະ ເປັນກ້ອງລຸ້ນລາຄາແພງຢູ່ນີ້. ລຸ້ນນີ້ ດຽວນີ້ເຂົາເຈົ້າຂາຍປະມານ 3 ລ້ານປາຍນິດໜຶ່ງນັ້ນແຫຼະນະ 2 ລ້ານປາຍ 3 ລ້ານປາຍນີ້ແຫຼະນະ. ຊື້ແຕ່ປີ 2019 ເນາະ ກ້ອງນີ້ຊື້ 4,500 ຫຼືວ່າ 6,500 ນີ້ແຫຼະ ບໍ່ຈື່ດີນະ ຊິດົນເຕີບແລ້ວ. ນີ້ກໍປ່ອຍອອກຄືກັນ ມີແຕ່ອັນດຽວນະ ເອົາໄປຍິງເນາະ. ຮັບປະກັນໃຫ້ວ່າຖືກດີ ຖ້າບໍ່ຖືກດີສົ່ງຄືນກໍໄດ້ເນາະ ສົ່ງເງິນຄືນໃຫ້ກໍໄດ້ເນາະ. ແຕ່ວ່າລາວນີ້ເປັນລາວ M16 ນະ ລາວເຫຼັກແຂງນະ. ລາວນີ້ເປັນລາວຍິງລູກທອງນະ ແຕ່ເຮົາມາຍິງລູກຊືນນີ້ ບໍ່ມີບັນຫາຈັກໜ້ອຍເລີຍເນາະ ທົນດີນະ. ໃໝ່ໆຈະດີຄືກັນນະ ສາມາດປົດໄດ້ເນາະ ປົດອອກໄດ້ນະ ປົດ ດຶງນີ້ປົດອອກໄດ້ ແລ້ວກໍຖອດນີ້ໄດ້ເລີຍ ເປັນສອງທ່ອນ ໃສ່ກະເປົາສະບາຍນະ. ສົນໃຈກໍສາມາດຕິດຕໍ່ມາໄດ້ເນາະ. ອັນນີ້ເປັນປືນລົມນະ ສົນໃຈປືນລົມກໍທັກມາໄດ້ຄືກັນ. ອັນນີ້ມີແຕ່ຊຸດດຽວເນາະ. ຂອບໃຈຫຼາຍໆນະ.